ສະບາຍດີ, ມື້ນີ້ວັນທີ 7 ເດືອນ 11 2025 ຖືວ່າປະຕິບັດການພິເສດຂອງຣັດເຊຍຢູ່ອູກຣາຍນາສືບຕໍ່ເນາະ. ກໍຖືວ່າມື້ນີ້ເປັນວັນປະຫວັດສາດເນາະ ການປະຕິວັດຂອງຣັດເຊຍເນາະ ວັນທີ 7 ເດືອນ 11 1917 ເນາະ. ກໍຖືວ່າອັນນີ້ເປັນເຫດການໜຶ່ງທີ່ການປະຕິວັດສ້າງສັງຄົມນິຍົມຢູ່ໃນດິນແດນຂອງໂຊວຽດເນາະ ຂອງຣັດເຊຍແຫຼະ ໃນເມື່ອກ່ອນກໍຖືວ່າບໍ່ທັນໄດ້ 1917 ນີ້ຍັງບໍ່ທັນໄດ້ເຕົ້າໂຮມບັນດາລັດເອກະລາດຕ່າງໆເນາະ. ກໍຖືວ່າເປັນການສະເຫຼີມສະຫຼອງການປະຕິວັດ ໄຊຊະນະຂອງການປະຕິວັດ ກໍຖືວ່າອັນນີ້ເນາະ. ແຕ່ວ່າບາດມາເບິ່ງປັດຈຸບັນນີ້ ບາດນີ້ ການແຍກໂຕອອກຈາກອະດີດສະຫະພາບໂຊວຽດຂອງບັນດາລັດເອກະລາດເນາະ ກໍເລີຍເຮັດໃຫ້ເກີດການແຊກແຊງຂອງຊາດຕາເວັນຕົກເຂົ້າມາຢູ່ໃນບັນດາລັດເອກະລາດຕ່າງໆຫັ້ນເນາະ. ກໍຖືວ່າເຮັດໃຫ້ບັນດາລັດເອກະລາດຫັ້ນມີຄວາມຄິດໃນສອງແງ່ຄວາມຄິດເນາະ. ແງ່ທີໜຶ່ງກໍຄືກອບໂກຍເອົາຜົນປະໂຫຍດມາໃຫ້ຕົນເອງ ເວົ້າແນວນັ້ນໂລດແຫຼະເນາະ. ແງ່ທີສອງກໍຄືສ້າງຜົນປະໂຫຍດສ່ວນລວມ ຫຼືເອີ້ນວ່າສັງຄົມນິຍົມ ໂດຍທີ່ທຸກຄົນຈະມີສິດເທົ່າທຽມ, ທຸກຄົນຈະໄດ້ຮັບຜົນປະໂຫຍດແບບເທົ່າທຽມກັນເນາະ. ແບບທີສອງ ຄົນພັດມັກເນາະ, ຄົນມັກຫຼາຍທີ່ສຸດ ບໍ່ວ່າປະເທດໃດກໍຕາມ ທີ່ເຄີຍເປັນປະເທດທີ່ຍິ່ງໃຫຍ່, ເປັນປະເທດທີ່ອຸດົມສົມບູນ, ເປັນປະເທດທີ່ມີຄວາມພ້ອມພຽງຕ່າງໆນານາ, ແຕ່ກັບມາຖືກລັດທິແຫ່ງຄວາມເອກະເທດ, ແຫ່ງຄວາມໂລບ, ຄວາມຫຼົງ ຫຍັງຕ່າງໆ ຫັນຫົວໄປຫາທາງນີ້ໝົດເນາະ. ພວກທີ່ມີອຳນາດທັງຫຼາຍທີ່ແຍກອອກຈາກອະດີດສະຫະພາບໂຊວຽດແຕ່ເກົ່າຫັ້ນ ຫັນຫົວໄປຫາຕາເວັນຕົກເບິດ, ເພາະຕາເວັນຕົກຊື້ຈ້າງຈອບອອຍເປັນເນາະ. ທິດສະດີທີ່ເຄີຍຮຽນມາຕ່າງໆນານາຫັ້ນໃນເມື່ອກ່ອນ ບອກວ່າການສໍ້ໂກງຄືການເຂັ່ນຂ້າປະຊາຊົນ, ຄືການທຳລາຍປະເທດຊາດ, ທຳລາຍສັງຄົມເນາະ, ລືມໄປໝົດ. ປ່ຽນຄຳເວົ້າບາດນີ້ ການເຮັດແນວນັ້ນເຮັດໃຫ້ຈະເລີນໄວ, ມີການພັດທະນາວ່ອງໄວ ອັນນັ້ນອັນນີ້ຂຶ້ນ. ແຕ່ໃນຄວາມເປັນຈິງແລ້ວ ພວກທ່ານເຄີຍເຫັນບໍ່ ຢູ່ໃນປະເທດທຶນນິຍົມເອງຫັ້ນແຫຼະ, ບໍ່ວ່າອາເມລິກາ, ບໍ່ວ່າເກົາຫຼີໃຕ້, ບໍ່ວ່າເຢຍລະມັນ, ບໍ່ວ່າຝຣັ່ງ, ບໍ່ວ່າອັງກິດ, ມີສະລັມເບິດເນາະ. ຄົນຢູ່ໃນສະລັມບໍ່ແມ່ນໜ້ອຍ, ຫຼາຍພັນຫຼາຍໝື່ນ, ແຕ່ເຂົາເບິ່ງບໍ່ອັນນັ້ນ? ເຂົາບໍ່ເບິ່ງເນາະ, ແລະຂ່າວເຂົາກໍບໍ່ເຄີຍຂ່າວ, ບໍ່ເຄີຍໃຫ້ເຫັນ. ນີ້ ສະນັ້ນບັນດາການນຳທີ່ຂຶ້ນມານຳຫຼັງນີ້ນະ, ລຸ້ນນຳຫຼັງນີ້ ທຸກປະເທດທີ່ມີແນວຄິດສັງຄົມນິຍົມນີ້ນະເນາະ ຫຼືວ່າແນວຄິດຄອມມິວນິດນີ້ອ່ອນ, ຈົບຫຍັງກໍຢ່າ, ຫາກແນວຄິດໂຕນີ້ອ່ອນ ຈະເຮັດໃຫ້ການກະທຳຫັ້ນເປັນການທຳລາຍສັງຄົມເນາະ, ທຳລາຍປະຊາຊົນ, ທຳລາຍປະເທດຊາດແຫຼະ. ຂອງທີ່ຫວງແຫນມີລາຄາແພງໃນປະເທດຊາດ ພາກັນຂາຍກິນໝົດ. ທຸກປະເທດເປັນແນວນັ້ນເລີຍເນາະ. ສະນັ້ນ ອຸກຣາຍນາມາຮອດຈຸດທີ່ວ່າ ອາເມລິກາຕັ້ງໃຜ? ຕັ້ງນັກຕະຫຼົກຂຶ້ນມາເປັນຜູ້ນຳ ເຫັນບໍ່? ຈ່າຍເງິນໄປທົ່ວທີບໃນເວລາຫາສຽງ, ແຕ່ມັນບອກວ່າກຳມະການຂອງມັນຫັ້ນນະ ຢູ່ໃນຫັ້ນແມ່ນຊື່ສັດທີ່ສຸດ, ບໍ່ມີການສໍ້ໂກງ, ບໍ່ມີຫຍັງ, ແຕ່ໃນລະບົບໂປຣແກຣມຂອງຄອມພິວເຕີ ບໍ່ມີໃຜຮູ້ນຳຫົວມັນເນາະ, ມັນໂກງກັນຢູ່ຫັ້ນ. ຄະແນນສຽງແຕ່ລະບ້ານແຕ່ລະເມືອງປ້ອນເຂົ້າໃສ່ແລ້ວ, ສຸດທ້າຍມາມັນກໍກົດ, ທັງໆທີ່ຜູ້ນັ້ນນະ ບາງເທື່ອໄດ້ແຕ່ສອງສາມຄະແນນໜຶ່ງນະ, ຄົນເປັນພັນຫັ້ນນະ, ແຕ່ໄປອ່ານອອກຢູ່ໃນພຸ້ນວ່າ 900 ຄົນສະໜັບສະໜູນອອກສຽງ. ບັດນີ້ລວມແຕ່ລະບ້ານ, ບ້ານ 900 800 ຫຍັງຕ່າງໆນານາ ມັນກໍລວມມາ ຄົນຜູ້ນັ້ນຫັ້ນນະ ບາງເທື່ອບໍ່ໄດ້ຮອດອັນ ຄົນເປັນແສນຫັ້ນນະ ບໍ່ໄດ້ຮອດ 5000 ແຕ່ໄປຂຽນອອກໄປ 90000 ມັນກໍໄດ້ແຫຼະເນາະ. ເພາະວ່າມັນເປັນແນວນັ້ນເດ້, ລະບົບທຶນນິຍົມມັນບີບສະໝອງຄົນນັ້ນໃຫ້ເຂົ້າໃຈແນວນັ້ນ, ຄິດວ່າເອົາອັນທັນສະໄໝມາໃຊ້, ເອົາອັນນັ້ນອັນນີ້ມາໃຊ້. ແຕ່ໃນຄວາມເປັນຈິງແມ່ນຄົນເຂົາເອງເຮັດກັນເອງເນາະ, ກໍເລີຍໄດ້ຕົວຕະຫຼົກມາເປັນຜູ້ນຳ. ຕົວຕະຫຼົກມັນຮູ້ຫຍັງ? ການບໍລິຫານມັນກໍບໍ່ເປັນເນາະ, ມັນຮູ້ແຕ່ເລື່ອງຕະຫຼົກ, ຕະຫຼົກເຮຮາຫັ້ນແຫຼະ. ແນວໃດຄົນຊິຫົວ? ຖືວ່າພວກນີ້ມີພອນສະຫວັນໃນການສ້າງສຽງຫົວ, ແຕ່ຊິໃຫ້ມາບໍລິຫານປະເທດ ມັນເປັນໄປບໍ່ໄດ້. ບັດນີ້ທີ່ປຶກສາແມ່ນໃຜ? ອາເມລິກາທັງໝົດເຂົ້າມາໃນຫັ້ນ, ພຽງແຕ່ມາຖືພາສປອດອຸກຣາຍນາ, ເວົ້າພາສາອຸກຣາຍນາ. ຊ້ຳບໍ່ພໍ ແຕ່ລະຄົນມີສາມພາສປອດ, ເຫັນບໍ່? ກະໂຕເຊເລັນສະກີເອງ ມັນກໍບໍ່ໄດ້ແມ່ນວ່າຄົນອຸກຣາຍນາ, ມີພາສປອດອັງກິດ, ມີພາສປອດອາເມລິກາ. ເອົ້າ ມັນເປັນພຽງຕົວທີ່ເຂົາຈັບມາຕັ້ງໃຫ້ຄົນເຊື່ອວ່າ ຜູ້ນີ້ຈະພາສ້າງປະຊາທິປະໄຕ, ສ້າງສິດທິມະນຸດ, ສ້າງຄວາມສະເໝີພາບໃນສັງຄົມ, ແຕ່ໃນທີ່ສຸດບໍ່ມີ, ເຫັນບໍ່? ອາເມລິກາມັນເຮັດແນວນີ້ກັບທຸກປະເທດ, ເຮັດແນວນີ້. ບໍ່ມີປະເທດໃດດອກ ອາເມລິກາເຂົ້າໄປແລ້ວມັນຊິສ້າງໃຫ້ເກີດຄວາມສາມັກຄີ ມີສັນຕິພາບ ບໍ່ມີ. ອາເມລິກາຢຽບແຈໃດ ລົງທຶນຢູ່ບ່ອນໃດ ຢູ່ຫັ້ນມີແຕ່ຂໍ້ຂັດແຍ່ງ. ບໍ່ມີວ່າ ໂອ້ ຊິເຂົ້າໃຈກັນ ຮ່ວມແຮງຮ່ວມໃຈກັນ ສ້າງສາພັດທະນາ ບໍ່ມີ. ມັນໄປຢູ່ໃສຢູ່ຫັ້ນມີແຕ່ຄວາມວຸ່ນວາຍ. ຄວາມວຸ່ນວາຍບໍ່ແລ້ວ ບາດນີ້ ໃນຄວາມວຸ່ນວາຍຫັ້ນ ມັນກໍສ້າງກອງໂຈນຂຶ້ນ. ມັນກໍດຶງເອົາພຸ້ນແຫຼະ ບັນດາເຈົ້ານາຍໃຫຍ່ໆພຸ້ນແຫຼະ ມາຢູ່ໃນຂະບວນການສ້າງອັນນີ້. ເຂົາເຈົ້າຢາກໄດ້ເງິນ ອັນນີ້ ຫ້ວຍ ເຮັດແນວນີ້ໄດ້ເງິນຫວາ ໄດ້ເງິນກໍເຮັດເນາະ. ເອົາໄປເອົາມາ ເຫັນບໍ່ ດຽວນີ້ຢູ່ຟາກຫ້ວຍເຮົາ ຈົນມີຜູ້ອອກມາເວົ້າ ອະດີດຕຳຫຼວດອີກ ຢ່າສູ່ໄປປາບເທາະປາບໂຈນນັ້ນນະ ເພາະວ່າປາບໄປກໍບໍ່ແລ້ວ. ຜູ້ເປັນຫົວໜ້າໂຈນມັນແມ່ນຫົວໜ້າໃຫຍ່ສຸດຫັ້ນ ເຂົາຈົນເວົ້າເອງ ເຫັນບໍ່? ດຽວນີ້ເກີດ ເອີ້ນວ່າຜິດກັນແລ້ວບາດນີ້. ບໍ່ຜິດຈັ່ງໃດ ລະເຊີນປາບໄປໂລດ ປາບຮອດຕາຍກໍບໍ່ເບິດ ເພາະວ່າອົງກອນໂຈນກັບອົງກອນນັ້ນ ທີ່ປົກປັກຮັກສາຄວາມສະຫງົບແຫ່ງຊາດເຂົາຫັ້ນ ມັນເປັນອັນດຽວກັນ ເຂົານີ້ ມັນລະເປັນແນວນັ້ນ ເຂົາສ້າງໃຫ້ມັນເປັນແນວນັ້ນ. ດຽວນີ້ເຂົາບໍ່ໄດ້ວ່າສ້າງໃຫ້ເພື່ອເຮັດໃຫ້ປະຊາຊົນ ຕ່າງກັບອັນໂຊວຽດສະໄໝແຕ່ກີ້. ສະໄໝແຕ່ກີ້ໂຊວຽດນີ້ ຕຳຫຼວດເລາະນຳທາງນີ້ຈຸໜຶ່ງໂລດ ແຕ່ລະມື້ ຂອບເຂດຮັບຜິດຊອບແຕ່ໃສຮອດໃສ. ເຂົາຍ່າງໄປຈຸລະສາມ ຈຸລະສາມ ຈຸລະສາມ ຫ່າງກັນ 300-400 ແມັດ ມີຈຸໜຶ່ງ ເຫັນບໍ່? ບໍ່ໄດ້ເຮັດຫຍັງພວກນັ້ນນະ ມີແຕ່ຍ່າງເລາະໄປຫັ້ນແຫຼະ ເບິ່ງໄປຫັ້ນແຫຼະ ສະພາບໂຕໃດ ບ່ອນໃດມີອັນນັ້ນປັບ ລາຍງານກັນປຶບໂລດ. ໂທລະສັບມີຢູ່ນຳແຄມທາງຫັ້ນ ປ້ອນ 1 ໂກເປັກ 2 ໂກເປັກລົງໄປ ກັນໂທຫາໂລດ. ມີການເຫດການເດີ ຢູ່ເຂດນັ້ນເຂດນັ້ນ ຫ່າງຈາກໂຕນີ້ນັ້ນ ສົ່ງຄົນມາເບິ່ງ ເຂົາກໍມາປຶບໂລດ ເຫັນບໍ່? ອັນນີ້ເຂົາເອີ້ນວ່າຮັບໃຊ້ປະຊາຊົນເນາະ. ຜູ້ໃດລົດເພນຳຖອກນຳທາງ ເຂົາກໍໄປຍູ້ອອກໃຫ້. ຜູ້ແປງເປັນກໍແປງໃຫ້ ແປງໄດ້ແລ້ວກໍໄປ ບໍ່ໄດ້ຖາມເອົາເງິນຈັກກີບ. ອັນນີ້ເຂົາບໍລິການປະຊາຊົນ ເຂົາຮັບເລື່ອງຮ້ອງຮຽນຈາກປະຊາຊົນ ແມ່ນສ່ວນຫຼາຍແມ່ນ ມັນບໍ່ມີດອກວ່າເລື່ອງຊິໄປຂີ້ລັກມັກສົກເຄືອອັນນັ້ນອັນນີ້ ບໍ່ມີ ເຫັນບໍ່? ຮ້ອງຮຽນຈາກປະຊາຊົນສ່ວນຫຼາຍແມ່ນເລື່ອງໃດ? ເມົາເຫຼົ້າຕີກັນ. ປະຊາຊົນເຫັນຄົນຕີກັນຢູ່ສວນສາທາລະນະກໍມາລາຍງານ ເພາະຢາກໃຫ້ມີເຈົ້າໜ້າທີ່ເພື່ອປົກປັກຮັກສາເດ້ເນາະ. ເລື່ອງຂີ້ລັກແຮ່ງບໍ່ເວົ້າເລີຍ ບໍ່ເກີນ 2 ນາທີຈັບໄດ້ແລ້ວຢູ່ບ້ານເຂົານະ. ເພາະວ່າເຂົາ ຄືຂ້າພະເຈົ້າເວົ້າຫັ້ນແຫຼະ ເຂົາເລາະ ມັນຊິໄປທາງໃດໂຈນ? ສະນັ້ນຢູ່ປະເທດໃດກໍຕາມ ຄັນວ່າໂຈນເຄື່ອນໄຫວແລ້ວ ເຮັດວຽກແລ້ວ ເດືອນໜຶ່ງຈັບບໍ່ໄດ້ ກໍຖືວ່າອ່ອນແອທີ່ສຸດ ອ່ອນແອທີ່ສຸດ. ແລ້ວຄວາມສະຫງົບມັນກໍບໍ່ເກີດແນວນັ້ນນະ ມັນກໍມີແຕ່ຄວາມວຸ່ນວາຍເນາະ. ຊ້ຳບໍ່ພໍຫັ້ນ ເດັກນ້ອຍຕີກັນກໍຍັງບໍ່ຮູ້. ຍ້ອນຫຍັງ? ຍ້ອນເຮົາບໍ່ມີລະບົບໂຕນີ້ເນາະ ລະບົບການກວດກາປະຈຳວັນຂອງໜ່ວຍງານນີ້ແຫຼະ. ຕ້ອງເລາະນຳຫົນທາງຫັ້ນແຫຼະ ຈຸລະສາມ ຈຸລະສາມ ຈຸລະສາມໂລດ ມັນຈຶ່ງບໍ່ເກີດເລື່ອງແນວນີ້ເນາະ. ໂຊວຽດເຮັດມາດີແລ້ວ ສະນັ້ນອາເມລິກາມາທຳລາຍລະບົບໂຕນີ້ ທຳລາຍ. ສະນັ້ນເລື່ອງຕ່າງໆທີ່ເກີດຢູ່ໃນອຸກຣາຍນານະ ຕຳຫຼວດກໍຖາມເອົາແຕ່ເງິນ. ຜູ້ນີ້ມາລາຍງານປຶບກໍ ໂອ້ ມີເລື່ອງເປັນແນວນີ້ ບັນທຶກໄວ້. ລົດເສຍ ບັນທຶກໄວ້ຢູ່ຫັ້ນແຫຼະ. ມາຖາມເປັນແນວໃດ ເພິ່ນຊອກຫາ ໂອ້ ຍັງເທື່ອ. ບາດສຸດທ້າຍກໍແລ່ນໄປນຳຫຼັງ ເອົາເງິນມາແມ ເທົ່ານັ້ນເທົ່ານີ້ນີ້ຊິໄປຊອກໃຫ້. ໄດ້ມາແລ້ວຕ້ອງໃຫ້ນາຍອີກເດ້ ເວລາເພິ່ນມອບຫັ້ນຕ້ອງໄດ້ມອບເພິ່ນອີກ ວ່າຊັ້ນ ຊ້ຳຊື້ລົດອີກ ເຫັນບໍ່? ມັນລະເກີດເລື່ອງແນວນັ້ນຂຶ້ນ. ສະນັ້ນແຫຼະ ຄົນເຂົາກໍເລີຍຖືກບັງຄັບ. ບາດນີ້ຕຳຫຼວດບອກວ່າ ບັກໃດປາກ ບັກໃດເວົ້າ ຕາຍໂລດ ຈຳຄຸກໂລດ ແນ. ສຸດທ້າຍມັນກໍບໍ່ມີຄວາມສະຫງົບ ເຫັນບໍ່? ຄັນໃນເມື່ອບໍ່ມີຄວາມສະຫງົບນະ ມັນກໍປັ່ນແລ້ວບາດນີ້. ຢາກຍຶດເອົາດິນດອນປະຊາຊົນກໍຍຶດແລ້ວບາດນີ້. ຍຶດມາຂາຍໃຫ້ອາເມລິກາ ຍຶດມາຂາຍໃຫ້ອັງກິດ ຍຶດມາຂາຍໃຫ້ຍີ່ປຸ່ນ ເປັນແນວນັ້ນ. ສະນັ້ນແຫຼະ ບາດນີ້ຣັດເຊຍຈຶ່ງທ້ອນໂຮມຄືນເຂົ້າມາ ເພື່ອໃຫ້ເຂົາເຈົ້າມາຮວມຕົວກັນອີກ ຫຼັງຈາກກອງປະຊຸມຢູ່ຕາຈິກິສຖານແລ້ວ ຢູ່ອາເຊີໄບຊານແລ້ວ. ຫຼັງຈາກມາພົບປະທານາທິບໍດີສີຈິ້ນຜິງຂອງຈີນ ກັບເມືອທຣຳເຊີນເລີຍ ເຫັນບໍ່? ເຊີນຫ້າປະເທດອາຊີກາງ. ຫຼາຍປະເທດກວ່ານັ້ນມັນບໍ່ເຊີນ ມັນເຊີນແຕ່ຫ້າປະເທດ. ແລ້ວມັນວ່າກອງປະຊຸມອາເມລິກາກັບອາຊີກາງ ພຸ້ນມັນເວົ້ານະ. ຄັນອາຊີກາງກໍມີຈີນນຳຊັ້ນບໍ? ບູຕານເດ້ບໍ່ເວົ້າຫວາ? ເນປານເດ້ບໍ່ເວົ້າຫວາ? ໄປ ເຊີນເອົາແຕ່ຫ້າປະເທດ. ບັດນີ້ຫົວຂໍ້ຫຼັກໆໄປຫັ້ນນະ ບໍ່ໄດ້ກຽມຫຍັງເດ້, ແຕ່ລະປະເທດບໍ່ໄດ້ກຽມຫຍັງ. ຫົວຂໍ້ຫຼັກໆທີ່ໄປເຈລະຈາ ເວົ້າເລື່ອງອັນແຮ່ຫາຍາກ ບໍ່ທັນໄດ້ມີໃຜມີຂໍ້ມູນອີ່ຫຍັງ ອີ່ຫຍັງຕ່າງໆໄປຫັ້ນ ບໍ່ມີເນາະ. ພົບກັນປັບ ທຳກໍເອີ້ນມາໂລດ. ຢູ່ໃນຫັ້ນມີສອງປະເທດເວົ້າພາສາຣັດເຊຍ ມີອຸຊເບກິສຖານກັບອັນຕຸກເມນິສຖານເວົ້າພາສາຣັດເຊຍ, ກິກິສຖານກັບຕາຈິກິສຖານເວົ້າພາສາຊາດຕົວເອງກັບທຳ. ມີປະເທດດຽວທີ່ເວົ້າພາສາອັງກິດຄືກາຊັກສະຖານເນາະ. ຊ້ຳບໍ່ພໍຍ້ອງອີກ ທຳຄືຜູ້ນຳທີ່ຍິ່ງໃຫຍ່ ຈົນຊາວກາຊັກສະຖານຈົນເວົ້າໄດ໋ ໂອ້ ຜູ້ນຳຫ່າໃດໄປເວົ້າຍ້ອງທຳວ່າຜູ້ນຳຍິ່ງໃຫຍ່. ມັນຍິ່ງໃຫຍ່ບ່ອນໃດ? ມັນກໍປະທານປະເທດປະເທດໜຶ່ງ, ຕົວເອງກໍປະທານປະເທດປະເທດໜຶ່ງ, ຊ້ຳບໍ່ພໍຍໍຕົວເອງຕິ ຄັນແນວນັ້ນ. ສະແດງວ່າຕຳແໜ່ງຕົວເອງນີ້ໄປເປັນຂີ້ຂ້າຂອງທຳຕິ ເຂົາເວົ້າ. ຄົນກາຊັກສະຖານກໍບໍ່ໄດ້ພໍໃຈເດ້ ໄປເວົ້ານັ້ນ. ເຫັນບໍ່? ມີຜູ້ດຽວນີ້ອອກແລ້ວຢູ່ໃນຫ້າປະເທດ. ທຳບັດນີ້ ກໍເລີຍບອກວ່າ ຂ້ອຍຈະລົງທຶນໃນຂົງເຂດນີ້ຫຼາຍລ້ານລ້ານ ມັນວ່າ. ພຸ້ນ ຍັງບໍ່ທັນຮູ້ ບໍ່ທັນມີບົດ ບໍ່ທັນມີຫຍັງໝົດນະ. ມັນໃຫ້ຄຳໝັ້ນສັນຍາໄປແລ້ວ. ໂດຍສະເພາະຜູ້ນຳແຕ່ລະຄົນນີ້ນະ ຂ້ອຍຊິຈ່າຍໃຫ້ ຄ່າເຮັດວຽກໃຫ້ຂ້ອຍ ຜູ້ລະ 100 ລ້ານພໍບໍ່? ຄັນພໍແລ້ວ ເຂົາໄປຊືມກັນທາງຫຼັງພຸ້ນ. ອັນນີ້ເນາະ ເຂົາບໍ່ໄດ້ຊືມດອກ ອັນຢູ່ໃນຕໍ່ໜ້າໄມ. ເປັນແນວນັ້ນ. ສະນັ້ນຜູ້ໃດຮັບມັນກໍ ຫ້ວຍ ເຫັນບໍ່? ຂະໜາດມາດູໂຣ ມັນຍັງບອກວ່າຊິໃຫ້ 50 ລ້ານ ຂໍໃຫ້ລາອອກຈາກຕຳແໜ່ງ. ມັນເປັນແນວນັ້ນເດ້. ສະນັ້ນການໄປເຈລະຈາຊຸດນີ້ບໍ່ມີຫຍັງ. ທຳຜູ້ທີ່ມັກສັນຍາ ກໍເລີຍບອກວ່າ ເຮັດສັນຍາມາ, ຮ່າງສັນຍາມາ. ຊິເຊັນກັບຕາຈິກິສຖານນີ້ 20 ສະບັບ, ເຊັນກັບກາຊັກສະຖານນີ້ 20 ສະບັບ, ເຊັນອຸຊເບກິສຖານແປດສະບັບ. ມັນກໍເວົ້າໄປແລ້ວບາດນີ້. ເຮັດແນວໃດຫ້າປະເທດນີ້ໃຫ້ໄດ້ເຊັນເນາະ. ແລ້ວຊ້ຳບໍ່ພໍ ໃນກອງປະຊຸມຍັງບອກອີກ ສຳລັບຕາຈິກິສຖານ ອີກ 3 ປີທາງໜ້າ ຂ້ອຍຈະເອົາເງິນໃຫ້ 35 ພັນລ້ານ. ໃຫ້ຫຍັງບໍ່ຮູ້ ໃຫ້ 35 ພັນລ້ານ ແຕ່ວ່າຕ້ອງເຮັດວຽກໃຫ້ຂ້ອຍ. ເອົ້າ ສ່ວນປະເທດອື່ນໆບໍ່ທັນເວົ້າຫຍັງເລີຍ ເຊັນຫຼາຍກວ່າໝູ່ແມ່ນອຸຊເບກິສຖານ. ສະນັ້ນ ຍັງບໍ່ພໍເທົ່ານັ້ນ ທຳຍັງບອກອີກ ຖ້າເຈົ້າເຮັດ 3 ປີນີ້ແລ້ວ ໄດ້ 35 ພັນລ້ານໄປແລ້ວ ເພາະເປັນຫຍັງ ຢູ່ຫັ້ນມັນມີຖານທັບເກົ່າຂອງອາເມລິກາ ມັນຢາກໄປຕັ້ງຢູ່ຫັ້ນຢູ່ແລ້ວເນາະ. ແລ້ວມັນກໍໄປເວົ້າເລື່ອງແຮ່ຫາຍາກ ທັງໆທີ່ແຕ່ລະປະເທດຍັງບໍ່ມີຂໍ້ມູນນະວ່າແຮ່ຫາຍາກມັນມີເທົ່າໃດແທ້ ຍັງບໍ່ຮູ້ ເຫັນບໍ່? ອາເມລິກາບອກວ່າຢາກໄປເຊັນ ຫຼັງຈາກທີ່ເຈລະຈາກັບອັນປະທານາທິບໍດີສີຈິ້ນຜິງບໍ່ໄດ້ລະ. ມັນຍັງບອກອີກ ບາດນີ້ບອກຕາຊິກວ່າ 10 ປີທາງໜ້າ ຂ້ອຍຈະໃຫ້ເຈົ້າແສນລ້ານ ພຸ້ນ ມັນເວົ້ານະ. ຄັນຜູ້ນຳຫຼາຍປະເທດໄປຖືກມັນເວົ້າແນວນີ້ກໍໂທ ພັງກະຢ່ານະປະເທດນັ້ນນະ ເອົາເງິນພໍເນາະ. ມັນບອກໃຫ້ພັງປະເທດໄດ້ເງິນນັ້ນນະ ມັນບໍ່ໄດ້ແມ່ນຫຍັງເດ້ ຄືມັນເຄີຍເຊັນກັບເຊເລັນສກີຫັ້ນແຫຼະ ມູນຄ່າແສນລ້ານ ທີ່ເອົາເລື່ອງອັນແຮ່ຫາຍາກຢູ່ໃນອຸກຣາຍນາ ມັນກໍຍັງເຊັນ ທັງໆທີ່ວ່າຣັດເຊຍຍຶດໝົດແລ້ວເຂດນັ້ນຫັ້ນນະ. ບໍ່ຖາມຣັດເຊຍກ່ອນໄປເຊັນລະເກີດບໍ່? ບໍ່ເກີດ ເຫັນບໍ່? ແຕ່ວ່າພວກເຫັບໝາທັງຫຼາຍໃນໂລກມັນພາກັນເຫົ່າແລ້ວ. ເຫັນບໍ່? ອາເມລິກາໄປໃສ່ໄດ້ອັນນັ້ນອັນນີ້ ໄດ້ເຊັນສັນຍາ ໄດ້ຫຍັງ ພວກເຈົ້າຕາຍແທ້ໆ ພຸ້ນຄຳເວົ້າຂອງ ຈ້າງຣັດເຊຍກໍບໍ່ຊະນະ. ຄັນສູຮູ້ປານນັ້ນນະ ສູຊິປະລາໄຊເຮັດຫຍັງ? ຄັນສູສະຫຼາດປານນັ້ນນະ ແຕ່ສູ້ກັບໜ້າເກັກນີ້ ສູຍັງປະລາໄຊແລ້ວ ແລ້ວສູຊິມາເວົ້າວ່າສູສະຫຼາດສ່ອງໃສ ຕາຍຫ່າ ຊາດໜ້າສູກໍຍັງບໍ່ສະຫຼາດຢູ່ ຄັນສູເປັນແນວນັ້ນ ເປັນແນວນັ້ນໃດ໋. ສະນັ້ນແຫຼະ ດຽວນີ້ອາເມລິກາມັນຈຶ່ງເຮັດແນວໃດກໍເຮັດ ປະເທດໃດກໍຢ່າ ທີ່ມີການພົວພັນກັບຣັດເຊຍ ມັນຈະບອກລູກນ້ອງຂອງມັນນັ້ນເຂົ້າໄປລົງທຶນໂລດ ເອົາໂລດ ຕົວເລກໃຫ້ມັນໂລດ ທັງໆທີ່ຕົວເອງທຸກຊິຕາຍແລ້ວດຽວນີ້. ອັງກິດກໍຊິໄດ້ຢືມເງິນ IMF ຝຣັ່ງກໍໄດ້ຢືມເງິນ IMF ແລ້ວບັດແລ້ວເພິ່ນໄປ ເພິ່ນບອກວ່າ ຂ້ອຍຈະໃຫ້ເງິນຊ່ວຍເຫຼືອເຈົ້າ 100 ລ້ານ 1,000 ລ້ານ ມັນເອົາມາແຕ່ໃສ ຄັນມັນຢືມ IMF ຢູ່ຫັ້ນນະ? ນີ້ ນັກເສດຖະສາດທັງຫຼາຍຄວນເບິ່ງ. ຄັນໃນເມື່ອມັນຢືມ IMF ໄດ້ ກໍສະແດງວ່າມັນບໍ່ມີເງິນແລ້ວ ໝົດເງິນແລ້ວ ກິນກັນໝົດແລ້ວ ເຫັນບໍ່? ຊ້ຳບໍ່ພໍ ດຽວນີ້ຍັງມາເວົ້າອີກ ຊິສົ່ງອາວອກອາວຸດ ສົ່ງຫຍັງ ແລ້ວມັນຊິສົ່ງແນວໃດ? ຂົາຖາມວ່າແຮ່ເອີດ ອັນແຮ່ຫາຍາກມັນແມ່ນຫຍັງ? ກໍແມ່ນເອົາໄປຜະລິດອາວຸດຫັ້ນແຫຼະ ມີສ່ວນປະກອບຢູ່ໃນຫັ້ນແຫຼະ ຕົວສຳຄັນຂອງມັນຢູ່ໃນຫັ້ນ. ບັດນີ້ຫາແຮ່ຕົວນີ້ບໍ່ໄດ້. ໃນເມື່ອກ່ອນຫັ້ນນະ ຣັດເຊຍເຄີຍສະເໜີຂາຍໃຫ້ອາເມລິກາແຮ່ຫາຍາກ ອາເມລິກາກໍປະຕິເສດກ່ອນ ບໍ່ໄດ້ເຊັນສັນຍາ ເພາະວ່າເພິ່ນຊິເຮັດຣັດເຊຍເດ້. ໃນທີ່ສຸດປະກາດຄວ່ຳບາດແລ້ວ ດຽວນີ້ຢາກຊື້ ຣັດເຊຍກໍວ່າຂາຍບໍ່ໄດ້ ມາດຕະການຄວ່ຳບາດມີຢູ່. ສະນັ້ນມັນຊິເຮັດຫຍັງໄດ້ດຽວນີ້? ມັນກໍພະຍາຍາມສ້າງຂ່າວ ສ້າງຂ່າວແຕ່ລະປະເທດຫັ້ນນະ ເຊີນຜູ້ນຳແຕ່ລະປະເທດໄປ ຂະໜາດປະເທດນ້ອຍໆ ມັນກໍເຊີນໄປດຽວນີ້ ເພາະມັນບໍ່ມີບ່ອນໄປແລ້ວ. ຈຳເປັນແລ້ວດຽວນີ້ ຍ່າງໄປຫາເດັກນ້ອຍກໍແມ່ນຍົວະເດັກນ້ອຍແລ້ວ. ຜູ້ໃດຄອນແຄນ ຜູ້ໃດສະໝອງບໍ່ມີໄຫວພິບ ບໍ່ມີປັນຍາແທ້ກໍແມ່ນຖືວ່າເສຍເນາະ ເສຍໃຫ້ອາເມລິກາໂລດ. ຄັນຊິຄິດເຫັນແຕ່ວ່າ ເອົາເງິນລະພໍ ກູເປັນດີລະພໍ ຜູ້ອື່ນຕາຍຢ່າຫົວມັນ ລະແມ່ນເບິດ ເບິດອີ່ຫຼີ. ເພາະເປັນຫຍັງເຂົາເຮັດແນວນີ້? ກໍຍ້ອນວ່າມັນໝົດທາງໄປແລ້ວ ມັນເຂົ້າຣັດເຊຍກໍບໍ່ໄດ້ ເຂົ້າຈີນກໍບໍ່ໄດ້ ໄປທາງອັນອາເມລິກາໃຕ້ກໍບໍ່ໄດ້ ບາດນີ້ ເອົ້າ ວາງແຜນຊິໄປບຸກເວເນຊູເອລາ ສັ່ງທະຫານໄປ 14,000 ເພີ່ມອີກໃຫ້ຮອດ 50,000 ບຸກວ່າຊັ້ນ. ໃຄແຕ່ມາດູໂຣໄວ ຂີ່ເອົາບິນມາມົສກູ ຂໍຄວາມຊ່ວຍເຫຼືອ ສົ່ງໃຫ້ ບໍ່ໄດ້ຢ້ານດອກເນາະ ເລື່ອງເຮັດສົງຄາມຣັດເຊຍມີພຽງພໍຢູ່ແລ້ວ. ຄັນວ່າເຂົາຕ້ອງການ ເຂົາປົກປ້ອງປະເທດຕົວເອງ ເອົ້າ ເຂົາກໍວ່າຊື້ຂາຍ ເອົ້າ ລາຄານ້ຳມັນບັກຖືກໆເນາະ ຂາຍເລີຍ ເອົາເຂົ້າມາໃນລະບົບຂອງເຮົານີ້ ຂາຍ ໃຜຊື້ລະຂາຍລາຄາໃຫ້ເຮົານີ້ ນີ້ ສ່ວນເຄື່ອງພວກເຈົ້າທີ່ຈະປ້ອງກັນປະເທດຊາດ ພວກເຮົາເອົາໃຫ້. ເວເນຊູເອລາກໍເອົາໄປໂລດແຫຼະ ໄປກໍໄປຕັ້ງເລາະອັນຄີມທະເລໂລດແຫຼະ. ມຶງບິນມາ F-35 ມັນທັນສະໄໝສຸດ ໄປຖືກລະບົບເຣດາຕັດຄື້ນ ຕາຍແລ້ວເດ້. ກຳປັ່ນມຶງຫັ້ນມາ ລູກສອນໄຟ ລູກຈະຫຼວດຫຍັງມີເບິດ ເຫັນບໍ່? ຈີນກໍສົ່ງ ເກົາຫຼີເໜືອກໍສົ່ງ ອີຣານກໍສົ່ງ. ເປັນແນວໃດລະບາດນີ້? ອາເມລິກາດຽວນີ້ບໍ່ເວົ້າ ຄຳໜຶ່ງບໍ່ເວົ້າຮອດອີຣານແລ້ວ ດຽວນີ້ຢ້ານແຮງແລ້ວ ໝົດແລ້ວ. ແຕ່ກີ້ເວົ້າວ່າຕ້ອງເຂົ້າມາໃນສັນຍາເລື່ອງປະລະມານູ ປະລະມານູ ອີຣານບອກວ່າຂ້ອຍບໍ່ສົນໃຈ ເຊີນສູເຮົາໄປໂລດ ກູບໍ່ເຊັນຜິດຫົວໃຜ ແຕ່ມຶງບໍ່ເຊັນ ມຶງກໍຍັງບໍ່ຜິດ. ແລ້ວອົງກອນໃດຊິບອກໄດ້ບາດນີ້? ບໍ່ມີ. ໃນເມື່ອອາເມລິກາມັນອ່ອນແອແລ້ວ ບໍ່ມີໃຜບອກໄດ້ອີກ. ຝຣັ່ງວ່າຊິໄປບັງຄັບ ເອົາຕົວໃຫ້ລອດກ່ອນຝຣັ່ງ. ອັງກິດຊິໄປບັງຄັບ ກໍເອົາຕົວໃຫ້ລອດກ່ອນ. ສອງມະຫາອຳນາດທີ່ວ່ານັ່ງຢູ່ໃນສະຫະປະຊາຊາດນະ ດຽວນີ້ເປັນ ບໍ່ມີຄວາມໝາຍຫຍັງແລ້ວ ບໍ່ມີແລ້ວ. ຢູ່ອາຟຣິກາເຂົາໄລ່ເຕະຢູ່ຄູ່ມື້ ຖອນນຳທັນບໍ່? ເຫັນບໍ່? ນີ້ແຫຼະ ຍັງເຫຼືອແຕ່ອາເມລິກາປະເທດດຽວດຽວນີ້. ຄັນອາເມລິກາມັນບໍ່ຍອມ ມັນຢາກຫຼິ້ນກັບສອງມະຫາອຳນາດໃຫຍ່ນີ້ກໍເຮັດໂລດແລ້ວ. ມັນຊິເຫຼືອຊາກຫຍັງຄັນເຂົາເຮັດ? ບອກເຊເລັນສກີຊິສົ່ງໂທມາຮອກມາໃຫ້ ກາຍເປັນໂຕໝາຫອນໄປແລ້ວ. ສົ່ງມາຈັກລູກ ມັນເອົາຫຍັງໄປຜະລິດ? ມັນບໍ່ມີ. ເວົ້າຫຼາຍເທື່ອແລ້ວ ມັນບໍ່ມີ. ມີແຕ່ສະໄໝຢູ່ຊີຣີພຸ້ນແຫຼະ ຍິງມາລອງເບິ່ງ. ສຸດທ້າຍກໍຖືກລະບົບຕັດຄື້ນ ເຂົາຕັດຕົກລົງທະເລໝົດ. ພວກນັກມຸດນ້ຳເຂົາໄປມຸດເອົາໄດ້ຮອດ 20 ລູກ ທີ່ວ່າບໍ່ເພຫຍັງເລີຍນະ ຍັງງາມໆຢູ່ນີ້ ຕ່າງແຕ່ວ່າມື້ມັນຖືກຍິງເທົ່ານັ້ນ. ອັນນັ້ນນີ້ ສະນັ້ນມັນບໍ່ຕ້ອງເວົ້າວ່າເລື່ອງອາເມລິກາເຂັ້ມແຂງທາງດ້ານກອງທັບ ດ້ານການທະຫານ ບໍ່ມີແລ້ວ. ເງິນຄູ່ມື້ນີ້ນະ ຊິລ້ຽງ 800 ຖານ ມັນຍັງບໍ່ມີນະ. ຊ້ຳບໍ່ພໍປິດປະເທດອີກ ແລ້ວມັນຊິເອົາຫຍັງໄປໃຫ້ໃຜ? ດຽວນີ້ເລີ່ມແລ້ວ ເລີ່ມເກີດເລື່ອງແລ້ວ ເຫັນບໍ່? ວານນີ້ກໍ ສານກໍຂຶ້ນມານັ່ງອີກ ເວົ້າເລື່ອງການຂຶ້ນພາສີຂອງທຳ. ແຕ່ວ່າເລື່ອງມັນຊິແກ້ໄດ້ ໂພ້ ເປັນເດືອນສອງເດືອນພຸ້ນແຫຼະ ຫຼືບໍ່ກໍເປັນປີພຸ້ນ. ແລ້ວມັນຊິໄປເວົ້າຫຍັງບັດນີ້ ເຫັນບໍ່? ທຳມັນຊິໄດ້ອອກຈາກຕຳແໜ່ງບໍ່? ມັນກໍບໍ່ໄດ້ອອກ ມັນກໍໃຊ້ສິດທິຂອງປະທານາທິບໍດີມັນຫັ້ນແຫຼະ ເຊັນເລີຍ. ເດໂມແຄຣັດ ມຶງໃຫຍ່ມາ ກູປາບ. ແທ້ເດ້ ເຂົາປາບອີ່ຫຼີເດ້ດຽວນີ້. ທຳຊິເຮັດໃຫ້ບໍ່ມີຄູ່ແຂ່ງທາງການເມືອງ. ສະນັ້ນ ການແຍກໂຕຂອງແຕ່ລະລັດທີ່ຂຶ້ນແຕ່ລະຝ່າຍ ມີແນ່ນອນອັນນີ້. ຄວາມຍິ່ງໃຫຍ່ຂອງອາເມລິກາໝົດແລ້ວ ໝົດແລ້ວ. ໄປຢູ່ປະເທດໃດກໍບັງຄັບເຂົາ ໃຫ້ເຮັດອັນນັ້ນ ໃຫ້ເຮັດອັນນັ້ນ ບໍ່ເຮັດກູຄວ່ຳບາດ. ເອົາ ຂອງມັນເຂົ້າໄປຄຸມແລ້ວເດ້ເນາະ. ຄັນມັນຄຸມແລ້ວເຮັດແນວໃດບາດນີ້? ບໍ່ເຮັດຕາມມັນ ມັນກໍຄວ່ຳບາດ. ສຸດທ້າຍມາເປັນແນວໃດລະ? ເຮັດຫຍັງບໍ່ໄດ້. ຖືກມັນບີບ ຖືກມັນຮັດຢູ່ຫັ້ນລະ. ຄັນຜູ້ຄິດເຫັນປະຊາຊົນແນວໜຶ່ງ ເຂົາຊິໄປສົນໃຈຫຍັງເລື່ອງສ່ຳນັ້ນ? ປະຊາຊົນພ້ອມຢູ່ແລ້ວ ຄັນເຮັດດີ. ຄັນປະຊາຊົນບໍ່ເຮັດດີນຳປະຊາຊົນ ປະຊາຊົນບໍ່ພ້ອມ ກໍຄືພວກໝາສາມຫຳຫັ້ນແຫຼະ ເຫັນບໍ່? ໄດ້ຢູ່ບໍ່ປະເທດ? ກໍບໍ່ໄດ້ຢູ່ ເປັນຂີ້ຂ້າເຂົາເດ້. ດຽວນີ້ພັດມາ ເຮົາມາຫອນເພິ່ນວ່າປະເທດລາວນີ້ບໍ່ຈະເລີນ ປະເທດລາວບໍ່ກ້າວໜ້າ ບໍ່ມີປະຊາທິປະໄຕ ບໍ່ມີສິດທິມະນຸດ. ເອົາພາບທີ່ພວກມັນເຮັດກັບຄົນອາເມລິກາເອງ ໃຫ້ມັນເບິ່ງແດ່ ອັນບັກມັນເວົ້າຫັ້ນນະ ຢ້ານມັນບໍ່ເຄີຍເຫັນຊ້ຳ. ຕຳຫຼວດຍ່າງໄປຊື່ໆນີ້ ຈົກປືນຍິງກໍຍິງ ຍິງ ເພິ່ນວ່າເວົ້າຫຍັງ? ຍິງເປັນຫຍັງຈຶ່ງຍິງ? ມັນອ້າປາກ ມັນແຂກໃສ່ຂ້ອຍ ມັນຊິຕີຂ້ອຍ. ອ້າງເຫດຜົນແນວໃດໄດ້ເບິດເຂົາຫັ້ນນະ ໂຈນກໍຍັງວ່າ ເຮັດໃຫ້ມັນຊິອ້າງບໍ່ໄດ້ ມັນອ້າງໄດ້ເບິດ. ເອົ້າ ຕີຢູໂກສລາວີ ມີໃຜຕົກລົງເຫັນດີ? ບໍ່ມີ. ບໍ່ມີກໍຕີ ຢາກຕີໃຜຕີ ບໍ່ພໍໃຈເດ້. ຈົນໂຊວຽດໄດ້ເອົາທະຫານລົງໄປສະໜາມບິນ ປົກປ້ອງສະໜາມບິນໄວ້ສະໄໝນັ້ນ ໄປເຈີກອງທັບອັງກິດ ນຳໂດຍນາຍພົນ ເຂົ້າມາ ມາຮອດເຫັນທະຫານຣັດເຊຍເຕັມຢູ່ຫັ້ນ ບອກວ່າພວກເຈົ້າຕ້ອງຍ້າຍໜີຈາກນີ້ ອັນນີ້ແມ່ນຖິ່ນຂອງເຮົາ ເພິ່ນວ່າ. ນາຍຮ້ອຍຕີຂອງທະຫານຣັດເຊຍທີ່ຢູ່ຫັ້ນອອກມາເລີຍ ຖ້າມຶງເວົ້າອີກຄຳໜຶ່ງ ກູຍິງມຶງຖິ້ມຢູ່ນີ້ ບອກນາຍພົນອັງກິດ. ໝໍນາຍພົນອັງກິດບໍ່ປາກເລີຍ ມຶງອອກສຽງມາໂລດ ກູຍິງມຶງຖິ້ມ ກອງທັບສ່ຳນີ້ກູບໍ່ໄດ້ຢ້ານ. ໂອ້ຍ ສັ່ງຖອຍເລີຍ. ພຸ້ນ ບັດມັນເມືອຮອດບ້ານມັນຈຶ່ງເວົ້າ ເອີຍ ຈັ່ງຊັ້ນຈັ່ງຊີ້ ມີອິດທິລິດຂະໜາດ. ແຕ່ວ່າຕອນຢູ່ຫັ້ນ ນາຍຮ້ອຍ ຮ້ອຍຕີຂອງກອງທັບໂຊວຽດ ຖ້າມຶງອອກສຽງສຽງດຽວມານີ້ ກູຍິງມຶງຖິ້ມເລີຍ. ເປັນພາບທີ່ຕະຫຼົກທີ່ສຸດໃນໂລກຂອງກອງທັບມະຫາອຳນາດ. ເປັນແນວນັ້ນເດ້. ສະນັ້ນ ຣັດເຊຍນີ້ເຂົາບໍ່ຢ້ານ ກໍຍັງບອກເຂົາບໍ່ຢ້ານ ເຂົາສູ້ຫົວຂາດຄາ ເພາະເຂົາສູ້ເພື່ອຫຍັງ? ເພື່ອປົກປ້ອງດິນແດນເຂົາເອງ, ປົກປ້ອງປະຊາຊົນເຂົາເອງ, ທວງຄືນເອົາດິນເຂົາທີ່ເຄີຍເສຍໄປ. ແຕ່ກີ້ເຂົາກໍບໍ່ທວງດອກ ເພາະວ່າຢູ່ນຳກັນແບບສັນຕິແຫຼະ ເຂົາບໍ່ທວງ, ຣັດເຊຍບໍ່ເຄີຍທວງ. ເປັນອູກຣາຍນາກໍເປັນຢູ່ຫັ້ນແຫຼະ ແຕ່ວ່າຄົນຣັດເຊຍກໍເວົ້າພາສາຣັດເຊຍຢູ່ຫັ້ນ ແຕ່ຢ່າໄປແຕະຕ້ອງເຂົາເດ້ ເຫັນບໍ່? ສະນັ້ນແຫຼະ ໃນເມື່ອນາໂຕກັບອາເມລິກາບໍ່ຟັງຄວາມ ມັນຫຍັບເຂົ້າມາ ຫຍັບເຂົ້າມາ ຫຍັບເຂົ້າມາ ສຸດທ້າຍມາເຂົາບໍ່ພໍໃຈ ເຂົາຕໍ່ຕ້ານ ເພາະວ່າພວກແບ່ງແຍກດິນແດນ. ໃນທີ່ສຸດແລ້ວເປັນແນວໃດ? ຖືກຣັດເຊຍເຮັດຄືນ ປາກບໍ່ອອກບໍ? ໃຊ້ບັນດາວິຊາການເຫັບໝາທັງຫຼາຍ ແຕ່ກີ້ເວົ້າບໍ່ເກີນ 3 ເດືອນ ບໍ່ເກີນອັນນັ້ນອັນນີ້ ມື້ນີ້ມຶງອອກມາເວົ້າແດ່ ຣັດເຊຍນີ້ຖືກຄວ່ຳບາດ ຖືກອັນນັ້ນ ໄປບໍ່ລອດດອກ ຈັ່ງຊັ້ນຈັ່ງຊີ້. ແລ້ວດຽວນີ້ເປັນແນວໃດ? ນາຍມຶງຫັ້ນໄປບໍ່ລອດນະ ເລາະຂໍທານໝົດ ໄປກາບຕີນປະເທດນ້ອຍໆແລ້ວດຽວນີ້ ເພື່ອຈະເຂົ້າໄປແຊກແຊງເຂົາ. ມັນໄປຫັ້ນເພື່ອຫຍັງ? ກໍເພື່ອທຳລາຍ. ເຫັນບໍ່ ຊັດດຳ ຮຸເຊນ ແຕ່ກີ້ກໍເວົ້າຄືໂຕກາເຢັບນັ້ນແຫຼະ ເຮົາຄວນສ້າງສາສັນຕິພາບ, ສ້າງເສດຖະກິດ, ສ້າງຄວາມຈະເລີນຮຸ່ງເຮືອງໃຫ້ປະເທດຊາດ, ບໍ່ຕ້ອງເວົ້າເລື່ອງກຳລັງອາວຸດ. ສຸດທ້າຍຊັດດຳເປັນແນວໃດ? ຖືກຂ້າ. ຂ້າໂດຍໃຜ? ກໍໂດຍອາເມລິກາຫັ້ນແຫຼະ. ເອົ້າ ແລ້ວຊາວອີຣັກເປັນແນວໃດດຽວນີ້? ສະໜຸກສຸກສຳບາຍບໍ່? ໝຸ່ນຮ້າຍກວ່າປານເຕະເຮັດອັນປະເທດເນາະ. ລີບັງເດ້ ລີບານເດ້ ຄືກັນໝົດ ເຫັນບໍ່? ກາດາຟີກໍຖືກເຂົາເຮັດຄືກັນຫັ້ນ ສົ່ງຄົນໄປກອດ ໄປລົງທຶນຈຳນວນຫຼາຍ. ສົ່ງໃຜໄປ? ສົ່ງເກົາຫຼີໃຕ້ໄປ. ເກົາຫຼີໃຕ້ໄປກອດຄໍກັບອັນກາດາຟີ. ໂຄງການ 50,000 ລ້ານ ຂ້ອຍເຮັດໃຫ້ ຂ້ອຍອັນນັ້ນໃຫ້ ຂ້ອຍສ້າງໃຫ້ ບໍ່ເປັນຫຍັງ. ຟາດເຮັດໄປເຮັດໄປ ສຸດທ້າຍມາແມ່ນເຂົາໄປເກັບຂໍ້ມູນທັງໝົດ ໄປຍົວະຄົນທີ່ວ່າເຮັດວຽກນຳເຂົາຫັ້ນ ສ້າງຄົນຂອງເຂົາໄວ້ເຕັມ ໄດ້ແສນສອງແສນເຂົາມາເຮັດ. ບາດນີ້ ເຂົາວ່າບໍ່ຕ້ອງເອົາຮອດລ້ານ ແສນສອງແສນບຸກເຂົ້າໄປໃນອັນຕົວເມືອງຫັ້ນລຽບຮ້ອຍແລ້ວ ເພາະສະຫະປະຊາຊາດກຽມພ້ອມໃຫ້ຢູ່ແລ້ວ. ຈັ່ງຊັ້ນ ແລ້ວເຈົ້າຊິເອົາທະຫານໄປປາບຄົນ 200,000 ຜິດສິດທິມະນຸດອີກ ເຫັນບໍ່? ຕອນນັ້ນມັນບໍ່ໄດ້ເວົ້າເດ້ວ່າໃຜຜິດໃຜຖືກ ບໍ່ໄດ້ເວົ້າເດ້. ມັນກໍເວົ້າແຕ່ວ່າເຈົ້າຂ້າປະຊາຊົນນັ້ນແຫຼະ ເຈົ້າບໍ່ຂ້າ ມັນກໍເອົາຄົນອື່ນໄປຂ້າ. ເຫັນບໍ່? ເຮັດຢູ່ຫວຽດນາມ ບັດຈັບໄດ້ແມ່ນໃຜ? ຄົນເຂົາເອງຫັ້ນ ໃສ່ຊຸດຕຳຫຼວດ ນາຍພັນ ນາຍພົນ ອີ່ຫຍັງກໍໃສ່ອອກໄປ ແລ້ວຍິງປະຊາຊົນ ຂ້າປະຊາຊົນ ຕີປະຊາຊົນ ມັນເພື່ອສ້າງເລື່ອງໃຫ້ ເຫັນບໍ່? ນີ້ແຫຼະ ເນື້ອແທ້ຂອງອາເມລິກາ ມັນເຂົ້າປະເທດໃດຫຸ້ນປະເທດນັ້ນ. ບັດຢູ່ຫວຽດນາມສືບສວນມາແມ່ນເງິນມາແຕ່ໃສ? ມາແຕ່ອາເມລິກາທັງໝົດ ຍ້າຍມາ ເຫັນບໍ່? ເຂົ້າມານຳການລົງທຶນນຳຫຍັງ ແລ້ວມັນລົງທຶນຫຍັງຢູ່ຫວຽດນາມ? ບໍ່ໄດ້ມີ ມີແຕ່ເງິນມາກໍ່ຄວາມວຸ່ນວາຍ. ສະນັ້ນທຸກປະເທດທີ່ເຂົາໄປນະ ລູກນ້ອງເຂົາໄປນະ ແມ່ນເຂົາໄປປັ່ນປ່ວນເນາະ. ຄົນເຄີຍສາມັກຄີກັນຢູ່ດີໆ ມາມື້ໜຶ່ງ ມັນສ້າງ ເອີ້ນວ່າໃຫ້ຄົນຜິດກັນ ຕ້ອງຂຶ້ນໃບຕາດິນ ນີ້ ຂຶ້ນໃຫ້ແລ້ວ ມັນກໍຫາຜູ້ໄປຍາດໄປແຍ່ງມັນແລ້ວບາດນີ້ ກໍ່ກວນເດ້ ມາວ່າ ໂອ້ ນີ້ຖືກໂຄງການ ບໍ່ໄດ້ ດິນຂ້ອຍມີໃບຕາດິນຫຍັງ ໂຄງການຂອງລັດມາແລ້ວ ບໍ່ ໃຫ້ຕາດິນກໍຢ່າ ຕ້ອງເອົາຄືນ ເຫັນບໍ່? ເຮັດໃຫ້ຄົນນີ້ທີ່ມີກຳມະສິດຢູ່ໃນຕອນດິນຄຽດ. ນີ້ແຫຼະເຂົາສ້າງບັນຫາໃຫ້ ເຫັນບໍ່? ຊ້ຳບໍ່ພໍນະ ອອກຊ້ອນກັນອີກ ໃບຕາດິນໃບດຽວມີເຈົ້າຂອງຮອດສີ່ຫ້າຄົນພຸ້ນ. ນີ້ມັນສ້າງໃຫ້ ເຫັນບໍ່? ພວກນີ້ມັນປະຕິການທັງໝົດ ບໍ່ແມ່ນໃຜ ຮັບໃຊ້ອາເມລິກາທັງໝົດເພື່ອທຳລາຍປະເທດຊາດ. ສະນັ້ນແຫຼະ ເຫັນບໍ່? ຊາວອຸກຣາຍນານະ ຈຶ່ງວ່າເກີດເລື່ອງແນວນີ້ຂຶ້ນ. ກະຍ້ອນຫຍັງ? ຍ້ອນຣັດເຊຍນີ້ປົກປ້ອງຄົນຣັດເຊຍທີ່ເວົ້າພາສາຣັດເຊຍຢູ່ຫັ້ນ ແຕ່ມັນຖືກອາເມລິກາບັງຄັບ ຊິຍົກເລີກພາສາຣັດເຊຍເວົ້າບໍ່ໄດ້. ດຽວນີ້ຄືກັນນີ້ ຈັບ ຜູ້ໃດຮ້ອງເພງຣັດເຊຍນີ້ຈັບ ບໍ່ໃຫ້ຮ້ອງ ແຕ່ຮ້ອງອັງກິດຮ້ອງຫຍັງສະບາຍ ເພາະມັນເລຍດາກພວກນັ້ນຢູ່ເດ້. ເຮັດແນວໃດຊັ້ນ? ມັນເອົາຂີ້ເຂົາມາດົມມາຫອມຢູ່ທຸກມື້ນະ ມັນກໍຫອມແຫຼະ ຄືເຮົາຫອມປາແດກນີ້ເນາະ ແຕ່ມັນພັດຫອມຂີ້ ມັນກໍເປັນແນວນັ້ນແຫຼະ. ສຸດທ້າຍສັງຄົມແຕກແຍກ ຄັນສັງຄົມແຕກແຍກແລ້ວເປັນໃດບາດນີ້? ຜູ້ນຳພາເພ ມັນກໍເພໝົດ. ປະຊາຊົນເຂົາຍັງບໍ່ຮູ້ບ່ອນໄປ ເພາະເຂົາຖືກລ້າງສະໝອງມາດົນແລ້ວ 30 ປີ ມາຮອດມື້ນີ້ຍັງບໍ່ຮູ້ທາງໄປເນາະ. ເພາະຫຍັງ? ເຂົາມາເຂົາເບື່ອເມົາສັງຄົມ ກໍຍັງບອກແລ້ວເດ້ວ່າເບື່ອເມົາສັງຄົມ. ເບື່ອດ້ວຍວິທີໃດ? ດ້ວຍການຫຼິ້ນກິນຟຸມເຟືອຍ ກິນເຫຼົ້າເມົາຢາ ເອົາອັນພວກອັນຢາເສບຕິດປ້ອນໃສ່ໃຫ້ ບອກຫຍັງມັນກໍຟັງແຫຼະ ພວກຢາເສບຕິດບາດນັ້ນ ບອກໄປຕາຍມັນກໍໄປຕາຍ ມັນບໍ່ໄດ້ຮູ້ ເອົາປືນໃຫ້ມັນ ມັນກໍໄປຍິງ ເອົາລະເບີດໃຫ້ມັນ ມັນກໍໄປລະເບີດ ເຫັນບໍ່? ສຸດທ້າຍມາສັງຄົມເປັນແນວໃດລະບາດ? ເກີດຄວາມແຕກແຍກ. ຄັນເກີດຄວາມແຕກແຍກເທົ່າໃດ ແຮ່ງເຮັດໃຫ້ສັດຕູເຂົ້າໄປໄດ້ງ່າຍທີ່ສຸດ. ກໍຂອງໃນເມື່ອເກີດຄວາມແຕກແຍກ ມັນກໍຍົວະຕີກັນ. ຢູ່ໃນຫັ້ນມີຜູ້ໜຶ່ງທີ່ຈະຕ້ອງຕາຍ. ຜູ້ໃດຕາຍກໍຢ່ານະ ມັນບໍ່ໄດ້ສົນດຽວນີ້. ມັນເວົ້າຢູ່ ມັນສະໜັບສະໜູນເຈົ້າ ເຈົ້າຕາຍມັນກໍບໍ່ໄດ້ສົນ. ມັນກໍໄປຫາຝ່າຍທີ່ຊະນະ ເຫັນບໍ່? ຜູ້ຕາຍກໍຕາຍໄປລ້າໆ ຜູ້ຊະນະມັນກໍມາເຂົ້າໃໝ່ອີກ ເອົາເງິນປ່ອນອີກ ປ່ອນແລ້ວກໍມາສ້າງຄວາມແຕກແຍກພາຍໃນຫັ້ນອີກ. ພວກນີ້ບໍ່ມີດອກວ່າຊິເຮັດໃຫ້ສັງຄົມສະຫງົບ ບໍ່ມີ. ທຸກການກະທຳຂອງເຂົາ ເຫັນບໍ່? ຢູ່ຊື່ມາເອີ້ນຫ້າປະເທດອາຊີກາງ ທັງໆທີ່ອາຊີກາງມີຫຼາຍກວ່ານັ້ນ. ເປັນຫຍັງມັນບໍ່ເອີ້ນໄປໝົດ? ເພາະວ່າກອງປະຊຸມອາເມລິກາອາຊີກາງ ໃສ່ຫົວຂໍ້ເຕັມ ແຕ່ວ່າເອີ້ນແຕ່ຫ້າປະເທດ. ນີ້ແຫຼະ ໄປຮອດມັນກໍບອກວ່າ ໂອ້ ສະເພາະຕາຈິກຊື່ໆ ອີກ 3 ປີນີ້ ມັນຊິມອບເງິນໃຫ້ 35 ພັນລ້ານ. ປາໂທ້ ຫຼາຍແທ້. ຮອດ 10 ປີນີ້ໄດ້ແສນລ້ານ. ຄັນຜູ້ນຳບໍ່ຄິດເຫັນປະຊາຊົນ ຮັບເລີຍ. ທັງໆທີ່ບໍ່ທັນມີຂໍ້ມູນຫຍັງໃດ ເຂົາເອີ້ນວ່າເຊັນສັນຍາກັບອາເມລິກາຊຸດນີ້ນີ້ນະ ແມ່ນເຊັນເຈ້ຍຂາວລ້າ ບໍ່ມີເອກະສານຂັດຕິດເລີຍ. ເບິ່ງໄປເບິ່ງມາລະ ອ້າວ ປະເທດທີ່ວ່າເຄີຍຈະເລີນ ເຄີຍຮຸ່ງເຮືອງ ເຄີຍທີ່ມີຄວາມສາມັກຄີກັນ ສຸດທ້າຍມາ ມາເປັນແນວນີ້. ບາດນີ້ກັບມາປະເທດນີ້ມັນແນ່ນອນແຫຼະ ບາດນີ້ເງິນຊິມາແລ້ວເດີ ນີ້ແຫຼະ ມັນເອີ້ນວ່າ ມັນບອກວ່າເງິນຊິມາ ແຕ່ມັນບໍ່ທັນໄດ້ໃຫ້. ເອົ້າ ລົງທຶນເຮັດອັນນີ້ ລົງທຶນເຮັດອັນນີ້ ເຮັດອັນນີ້ ແຜນການທີ່ຂຽນໄວ້ຂອງປະເທດ ປິດເລີຍ ບໍ່ເຮັດ. ບາດນີ້ມາເຮັດອັນນີ້ໝົດ. ຄັນໃນເມື່ອເຮັດອັນນີ້ໝົດແລ້ວເປັນແນວໃດບາດນີ້ ຕໍ່ໄປ? ຈັກໜ່ອຍມັນກໍວ່າ ໂອ້ ຢູ່ນີ້ບໍ່ມີອັນນີ້ນະ ຢູ່ນີ້ບໍ່ມີອັນນີ້ນະ ບໍ່ລົງ ພໍແລ້ວ ບໍ່ລົງທຶນ. ແຕ່ວ່າມັນສ້າງອັນອື່ນພຸ້ນໄວ້ ເພື່ອທຳລາຍເຈົ້າຕໍ່ເດ້. ສະນັ້ນແຫຼະ ຄວາມວຸ່ນວາຍນີ້ນະ ມັນເກີດທົ່ວໂລກນີ້ ກໍຍ້ອນພວກນີ້. ດຽວນີ້ນີ້ ຄວາມວຸ່ນວາຍໜ້ອຍລົງຍ້ອນຫຍັງ? ຍ້ອນມັນບໍ່ມີປະສິດທິພາບແລ້ວ ມັນອ່ອນແອແລ້ວ. ແຕ່ມັນກໍພະຍາຍາມເຮັດໃຫ້ດຶງເຂົ້າ ດຶງເຂົ້າ ດຶງເຂົ້າ ເພາະເງິນຂອງມັນຊິໝົດຄຸນຄ່າແລ້ວ. ຄົນຊິບໍ່ໃຊ້ຫຼາຍແລ້ວ ຮອບວຽນຂອງເງິນມັນຫຼຸດລົງແລ້ວ. ຈີນ ຣັດເຊຍນີ້ 91.9 ຄ້າຂາຍນຳກັນ ເປັນເງິນຣູບກັບເງິນນັ້ນ ເງິນຢວນ. ກໍຖືວ່າໂດລາມັນໃຊ້ກັບໃຜບາດນີ້? ກໍໃຊ້ກັບບັນດາປະເທດທີ່ອ້ອມຂ້າງຫັ້ນແຫຼະ ທີ່ຍັງມີຫັ້ນແຫຼະ ແຕ່ພະຍາຍາມເຮັດແນວໃດຄືກັນ ປັດຖິ້ມເນາະ. ຄັນຈີນກັບຣັດເຊຍຫາກຊື້ຂາຍນຳກັນເປັນຢວນກັບອັນນັ້ນ ຣູເບິນຮອດ 100% ແລ້ວກໍຖືວ່າຈົບເງິນໂດລາ. ແລ້ວຊາດອື່ນຊິໄປຄ້ານຳສອງປະເທດນີ້ກໍບໍ່ຕ້ອງເວົ້າຮອດເລີຍໂດລາ. ຜູ້ໃດມີກໍໃຫ້ກອດໄວ້ຢູ່ນອກພຸ້ນແຫຼະ ເອົາໄປໃຊ້ຢູ່ນຳສອງປະເທດນີ້ບໍ່ໄດ້ບາດນີ້. ເຂົາກໍຄ່ອຍປັດອອກ ປັດອອກ ປັດອອກ. ສະນັ້ນ ອາເມລິກາຈຶ່ງເຮັດແນວໃດເພື່ອຮັກສາເງິນຂອງຕົວເອງໄວ້ ຈຶ່ງເຂົ້າໄປຫາເນາະ ຫ້າປະເທດອາຊີກາງ. ແຕ່ກໍຄິດຢູ່ ກ່ອນຊິເຂົ້າໄປປະເທດນີ້ໄດ້ໜຶ່ງ ຜ່ານຣັດເຊຍ ຜ່ານຈີນ ຜ່ານອິນເດຍ ຜ່ານອີຣານ. ໂອ້ ມັນຊິໄປແນວໃດເນາະບັດນີ້ ມັນຊິສ້າງສີສາແນວໃດ? ເຮົາຕ້ອງເບິ່ງໂຕນີ້ ພູມສັນຖານເນາະ. ຢູ່ຊື່ຊິຂົນອັນນັ້ນຜ່ານດິນຣັດເຊຍ ຣັດເຊຍບໍ່ໃຫ້ຜ່ານ, ຜ່ານຈີນ ຈີນກໍຜ່ານບໍ່ໄດ້ ຂອງອາເມລິກາບໍ່ໃຫ້ຜ່ານ, ຜ່ານອິນເດຍ ອິນເດຍກໍວ່າ ອ້າວ ຂອງແນວນີ້ຜ່ານບໍ່ໄດ້ເດ້ ເຂົ້າໄປນີ້ຖືກຣັດເຊຍເຮັດເຮົາເດ້. ໄປຜ່ານອີຣານແຮງແລ້ວເລີຍ ຍົນມຶງມາຜ່ານ ກູຍິງຖິ້ມ ຈົບ. ແລ້ວມັນຊິໄປຜ່ານໃສລະບັດ? ບໍ່ມີບ່ອນຜ່ານ. ສົ່ງໃຫ້ເກົາຫຼີໃຕ້ບາດນີ້ ເພື່ອໃຫ້ເກົາຫຼີໃຕ້ສົ່ງຕໍ່. ກໍແນວນັ້ນມັນເຮັດ ມາຮອດທຸກມື້ ທຸກມື້ນີ້ເຫັນແລ້ວເນາະ ເຫັນຊັດເຈນແລ້ວ. ໃຜບໍ່ເຫັນກໍຢ່າແຫຼະເນາະ. ຄັນຜູ້ໃດຍັງມີຄວາມຄິດ ຄວາມອ່ານຢູ່ກໍຊິເຫັນ ເຫັນແລ້ວກໍຄວນຄິດແກ້ໄຂໃຫ້ສັງຄົມ ເພື່ອໃຫ້ສັງຄົມນີ້ມີຄວາມເປັນລະບຽບຮຽບຮ້ອຍ ມີຄວາມສະຫງົບສຸກ. ເພາະຄືຂ້າພະເຈົ້າເວົ້າມາເບື້ອງຕົ້ນ ອາເມລິກາໄປໃສແມ່ນສ້າງບັນຫາໃຫ້ປະເທດນັ້ນ ບໍ່ແມ່ນສ້າງຫຼາຍໆເດ້ ໜຶ່ງກອງໂຈນມັນຕ້ອງເຮັດ ບໍ່ແມ່ນກອງດຽວອີກ ເປັນ 10 ກອງພຸ້ນແຫຼະ. ເຫັນບໍ່ ພະມ້າ ຈັກກອງ ກອງໂຈນ ແລ້ວແຕ່ລະກອງໂຈນນັ້ນມາແຕ່ໃສເງິນ? ກໍແຕ່ກຸ່ມຂອງອາເມລິກາເບິດ. ມື້ໃດມື້ໜຶ່ງກອງໂຈນພວກນັ້ນບໍ່ມີປະໂຫຍດແກ່ມັນ ມັນກໍບອກວ່າອັນນັ້ນຄືໂຈນ ທຳລາຍຖິ້ມ ເຫັນບໍ່? ກໍບໍ່ຕ່າງຫຍັງກັບຮາມາສ. ໃນເບື້ອງຕົ້ນມັນສ້າງຮາມາສມາເພື່ອທຳລາຍຫຍັງ? ກໍທຳລາຍອັນນັ້ນ ຊາວປາແລັສຕິນ. ແຕ່ວ່າມາມື້ໜຶ່ງມັນຊິຂ້າຮາມາສຖິ້ມໝົດ ຊິດັບສູນຮາມາສຖິ້ມໝົດ. ຮາມາສກໍເລີຍຕໍ່ຕ້ານບາດນີ້ ກາຍເປັນກອງກຳລັງຫຼັກຂອງອັນປາແລັສຕິນໄປ. ອັນນີ້ ແລ້ວກອງທະຫານຕ່າງໆທີ່ມີຢູ່ນັ້ນ ທັງຮູຕີ ທັງອັນຮາມາສ ທັງອີ່ຫຍັງຕ່າງໆ ແມ່ນອາເມລິກາເບິດສ້າງມາ. ແຕ່ໃນສຸດທ້າຍມາເຂົາຕໍ່ຕ້ານອາເມລິກາ. ໃຫ້ເບິ່ງເອົາແນວນັ້ນແຫຼະເນາະ ບໍ່ແມ່ນເບິ່ງອັນອື່ນອັນໄກດອກ ສ່ຳນັ້ນແຫຼະ ຄືສິ່ງທີ່ເກີດຂຶ້ນຈາກການເຂົ້າໄປແຊກແຊງຂອງອາເມລິກາ. ບັດນີ້ມາເບິ່ງປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອຸກຣາຍນາເນາະ ນັບແຕ່ວັນທີ 1 ຫາວັນທີ 7 ເນາະ ເພາະວ່າບໍ່ໄດ້ມາເວົ້ານຳກັນດົນເນາະ. ຖືວ່າກອງທະຫານພາກເໜືອດຽວນີ້ນີ້ ໂຈມຕີເນາະ ທຳລາຍການຜະລິດໄຟຟ້າ ກາສເນາະ ທຳລາຍສູນບັນຊາການ ທຳລາຍທຸກລະບົບຫັ້ນແຫຼະເນາະ ໂດຍສະເພາະດ້ານພະລັງງານ ບໍ່ໃຫ້ເຂົາມີພະລັງງານໃຊ້ໃນການ ຕິດຕາມຂໍ້ມູນຫຍັງຕ່າງໆ. ກໍຖືວ່າຢູ່ເຂດນີ້ ເຂດຊຸມເນາະ ແມ່ນທຳລາຍໄປສອງກອງພັນ ທະຫານປົກປ້ອງພື້ນທີ່ ແລ້ວກໍສາມກອງພັນທະຫານ ໜ່ວຍຈູ່ໂຈມເນາະ ຂອງອຸກຣາ ອາເມລິກາ ນາໂຕ. ຢູ່ເຂດຄາກົບເນາະ ຢູ່ນີ້ກໍທຳລາຍໄປສອງກອງພັນປົກປ້ອງພື້ນທີ່ ລວມທັງໝົດໃນເຂດນີ້ເນາະ ຂ້າຕາຍໄປ 1470 ອັນນີ້ແມ່ນທາງທະຫານພາກເໜືອຂອງຣັດເຊຍເນາະ. ບາດນີ້ທະຫານພາກຕາເວັນຕົກ ພວກນີ້ກໍຖືວ່າໄດ້ທຳລາຍທະຫານຊ່າງເນາະ ພວກຊ່າງແສງ ຊ່າງຫຍັງກໍບໍ່ຮູ້ແຫຼະເນາະ ເຂົາເອີ້ນທະຫານຊ່າງ ຈຳນວນຫ້າກອງຮ້ອຍ ແລ້ວທະຫານກອງພັນຈູ່ໂຈມສອງກອງຮ້ອຍ ແລ້ວກໍທະຫານປົກປ້ອງພື້ນທີ່ສອງກອງພັນ ທຳລາຍກອງທັບແຫ່ງຊາດສາມກອງພັນ. ອັນນີ້ກໍຖືວ່າຫຼາຍເນາະ ເຂົາທ້ອນໂຮມກັນບໍ່ໄດ້ ດຽວນີ້ຖືວ່າຖືກໂຈມຕີຈາກທາງທະຫານຣັດເຊຍນີ້ຢ່າງໜັກເລີຍ. ທາງພາກຕາເວັນຕົກນີ້ ຂ້າຕາຍໄປທັງໝົດ 1540 ບັກ. ບາດນີ້ກອງທະຫານພາກໃຕ້ ກອງທະຫານພາກໃຕ້ນີ້ທຳລາຍທະຫານຊ່າງຂອງອຸກຣາ ອາເມລິກາ ນາໂຕ ຫ້າກອງຮ້ອຍ ທຳລາຍກອງພັນຈູ່ໂຈມສອງໜ່ວຍເນາະ ໂດຍສະເພາະແມ່ນຈູ່ໂຈມທາງອາກາດເນາະ ເຂົາໜ່ວຍຕີພິເສດຫັ້ນແຫຼະ ຄັນຊິເວົ້ານັ້ນ ທຳລາຍກອງທະຫານປ້ອງກັນພື້ນທີ່ສອງກອງພັນ ແລ້ວກໍທຳລາຍກອງທັບແຫ່ງຊາດຈຳນວນໜຶ່ງກອງພັນ ລວມຂ້າຕາຍທັງໝົດ 1095 ບັກ. ບາດນີ້ກອງທະຫານພາກກາງຂອງຣັດເຊຍ ທຳລາຍທະຫານຊ່າງຂອງອຸກຣາ ອາເມລິກາ ນາໂຕ ຈຳນວນເຈັດໜ່ວຍ ແລະ ທຳລາຍກອງຈູ່ໂຈມຂອງອຸກຣາ ອາເມລິກາ ນາໂຕ ສາມກອງພັນ ທຳລາຍທະຫານພິເສດທາງອາກາດເນາະ ສອງໜ່ວຍ ທະຫານເຮືອສາມໜ່ວຍເນາະ. ບາດນີ້ຢູ່ເຂດປາກຣົບເນາະ ຖືວ່າເປັນເຂດທີ່ປິດລ້ອມໜັກ ດຽວນີ້ທາງທະຫານພາກກາງນີ້ກໍຖືວ່າບຸກໂຈມຕີ ທັງບຸກໂຈມຕີ ທັງທຳລາຍເນາະ ທຳລາຍໜ່ວຍຕີພິເສດຂອງອຸກຣາ ອາເມລິກາ ນາໂຕຫັ້ນ ສາມໜ່ວຍເນາະ ໂດຍສະເພາະແມ່ນຢູ່ເຂດທາງພາກຕາເວັນຕົກຂອງປາກຣົບ ເພາະວ່າຢູ່ເຂດນີ້ເຂົາຈະຖອນອອກເນາະ ຖືກປິດລ້ອມເດ້ ຢູ່ໃນປາກຣົບ. ຖືວ່າຄັນເວົ້າພາສາຣັດເຊຍແຕ່ເກົ່າແມ່ນເຂດກອງທັບແດງເຂົາເອີ້ນ ແຕ່ວ່າມາດຽວນີ້ອຸກຣາຍນາປ່ຽນຊື່ເປັນປາກຣົບເນາະ. ສະນັ້ນ ຢູ່ນີ້ຂ້າຕາຍໄປທັງໝົດ 3285 ບັກເນາະ. ບາດນີ້ທະຫານພາກຕາເວັນອອກໄດ້ບຸກເຂົ້າຍຶດພື້ນທີ່ອຸສປາໂນບກາເນາະ ເຂດຊາປາໂຣເຊຍ ຖືວ່າຍຶດໄດ້ແລ້ວເຂດນີ້ເນາະ. ຂ້າຕາຍໄປທັງໝົດໃນອາທິດຜ່ານມານີ້ 1695 ບັກ. ບາດນີ້ທະຫານເຂດດະເນຍບ ຖືວ່າຂ້າຕາຍໄປ 455 ບັກເນາະ. ແລະ ໃນອາທິດຜ່ານມານີ້ ໄດ້ທຳລາຍລູກບົມນຳວິຖີຂອງທະຫານອຸກຣາ ອາເມລິກາ ນາໂຕ ທັງໝົດ 17 ໜ່ວຍເນາະ ແລ້ວກໍທຳລາຍລູກຈະຫຼວດຫິມາຈຳນວນ 13 ລູກ ແລ້ວທຳລາຍຍົນບໍ່ມີຄົນຂັບທັງໝົດ 1497 ລຳ. ບາດນີ້ມາເບິ່ງຕົວເລກ ນັບແຕ່ມື້ປະຕິບັດການມາຮອດມື້ວັນທີ 7 ເດືອນ 11 2025 ນີ້ ຍິງຍົນຮົບໄປທັງໝົດ 668 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 95,376 ລຳ, ທຳລາຍລົດລູກສອນ ຖານຍິງລູກສອນທັງໝົດ 635 ຊຸດ, ແລ້ວກໍທຳລາຍລົດຕັງ ຍານເກາະສູ້ຮົບຕ່າງໆ 25,889 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 1609 ຄັນ, ທຳລາຍປືນໃຫຍ່ ປືນຄົກໜ້າດິນທັງໝົດ 31,134 ຊຸດ, ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 46,064 ຊຸດເນາະ. ຖືວ່າເປັນແນວນັ້ນເນາະ. ເອົ້າ ມື້ໜ້າມີຫຍັງແລ້ວຈະມາເວົ້າສູ່ຟັງໃໝ່. ມື້ນີ້ຂໍໃຫ້ທຸກທ່ານສະບາຍດີ.